ທີ່ເກົ່າເວລາເດີມ. ມື້ນີ້ມາຕຳໝ້ຽງ. ຄລິບກ່ອນຕອນນັ້ນວ່າຊິແກງໜໍ່ໄມ້ ມັນບໍ່ມີໜໍ່ໄມ້ແກງ ມີແຕ່ໄມ້ດອງ. ໜໍ່ໄມ້ດອງມັນບໍ່ແຊບ. ປັດໄຈຫຼັກຂອງການຕຳໝ້ຽງກໍຄືການຂ້າງົວ. ແມ່ນແລ້ວ ແມ່ນແລ້ວ. ໃສ່ງາລົງໄປຈ້າ. ໂອ້ຍ ຫອມ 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 ຫອມຫວນຊວນຫິວ. ອັນເມັດເຫຼືອງໆນີ້ໃນຖົ່ວດິນເດີຄ່ະ. ເມັດຂາວໆນີ້ງາ ເປັນຕາກິນຂະໜາດເວີຍ. ໃນຖົ່ວດິນເນາະ ໃນຖົ່ວດິນຕຳກັບງາກັບໝາກພິກ. ແທນ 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 ຕຳຫົວສີໄຄມັນໝົດເນາະ ຫົວສີໄຄກໍບໍ່ຂາຍໝົດ. ແລ້ວກໍໃສ່ນີ້ໄປຍາຍ ໃສ່ອັນນີ້ບາດນີ້. ອັນນີ້ກໍຄືງາໃນຖົ່ວດິນ ແລ້ວກໍໝາກພິກຕຳໄວ້ແລ້ວເນາະ. ໂອ້ຍ ມັນໜ້າກິນມາກເລີຍອະ. ວ້າ ວ້າ ງອກລູກ. ໃສ່ແປ້ງນົວເນາະ ແປ້ງນົວ ໃສ່ຕາມໃຈໂລດ. ໃສ່ຫຼາຍນົວຫຼາຍ ໃສ່ໜ້ອຍບໍ່ນົວເລີຍ. ແຕ່ນ້ຳຕານ ນິດໜຶ່ງ. ແປ້ງນົວແລ້ວນ້ຳຕານ ໃສ່ຫວານກໍຫວານ ໃສ່ໜ້ອຍກໍຫວານ. ໃສ່ນ້ຳຕານແລ້ວ ໃສ່ແປ້ງນົວແລ້ວ ແທນ ແທນ. ຫຼືພາສາໄທເຂົາຮຽກມະເຂືອເທດ. ເອີ ພາສາອັງກິດເດ້ tomato tomato. ບັກນາວ. ຕຳ ເອີ ຕຳຮີກ ຈອມຄົນໃນຖັງນະ ຈອມຄົນ. ປາແດກ ປາແດກສູດໃດນີ້ ສູດໃດກໍບໍ່ຮູ້. ຍົວ ຍົວເດີພີ່ນ້ອງເດີ. ກິ່ນມັນອອກ ເຖິງດັງ ເຖິງດັງ. ເປັນຕາແຊບແທ້. ວິທີຊີມເນາະ ກໍຄືຈັບນິ້ວມາສອງນິ້ວ ເຮັດຈັ່ງຊີ້ ບໍ່ພໍເນາະ ມັນບໍ່ໄດ້ ມັນຕ້ອງສ່ຳນີ້ ມັນຕ້ອງສອງນິ້ວ ຢູ່ແບບນີ້. ເຄັມ ເຄັມ ເຄັມເລີຍ. ພໍດີ ພໍດີກິນກັບໝາກອັນນີ້ແຊບ. ພໍດີແລ້ວ ບໍ່ເຄັມ ໂອເຄ. ໂອເຄ. ອັນນີ້ກູກໍວ່າເຄັມຢູ່. ແທນໆ ໝາກແປບ ຖ້າບໍ່ມີໝາກແປບບໍ່ຕຳຫຍັງ ບໍ່ຕ້ອງຕຳຫຍັງ ມັນບໍ່ແຊບ. ທີ່ຈິງກໍຕ້ອງມີໝາກຖົ່ວແຮ່ນຳ ຖົ່ວແຮ່. ເອີ ທີ່ຈິງກໍຕ້ອງມີໝາກຖົ່ວແຮ່ນຳ ແຕ່ວ່າມື້ນີ້ໄປຫາຊື້ໝາກຖົ່ວແຮ່ບໍ່ໄດ້. ໝາກແປບຊື່ໆນີ້ກໍຫາຍາກ ພໍຊິຕາຍແລ້ວ. ແທນໆ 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 ແທນ. ແຕະແອ ຮອດເວລາກິນເດີພີ່ນ້ອງ. ແຊບເວີຍ ແຊບ ກິນກັບໝາກແປບມັນເຂົ້າກັນ ເຂົ້າກັນແບບປີກັບຊໍ ປີກັບປຸຍ. ຖ້າບໍ່ໃສ່ງາບໍ່ແຊບ ບໍ່ມັນ. ໃສ່ຖົ່ວດິນນຳກໍແຊບ. ມາ ຈະຟັງ ກິນຕໍ່. ແຊບ ໂອ້ຍ ມັນແຊບ. ໝາກແປບມັນຊິເປັນແບບຫວານໆ ມັນໆ ນິດໜ້ອຍ. ກູບໍ່ມັກກັບມັນຄິວ ເຈົ້າປິດດັງແລ້ວເປີດໃຈ ແລ້ວຈະຊິຮູ້ວ່າມັນແຊບ. ເປີດປາກ. ໝາກແປບ ຄົນບໍ່ມັກ ຊິວ່າມັນບໍ່ແຊບ ຊິວ່າມັນຂິວ ກໍຢາກແນະນຳວ່າ ໃຫ້ເຈົ້າປິດດັງແລ້ວເປີດປາກ ແລ້ວເຈົ້າຊິຮູ້ວ່າມັນແຊບ. ຢູ່ຕູ້ ທຸກຫ້ານິ້ວ ເອົາເລີຍ.